ເມືອງຈັນທະບູລີ ສ້າງຂະບວນການອອກແຮງງານລວມ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຈະມາເຖິງນີ້. ໃນວັນທີ 7 ມີນາ 2025 ຢູ່ທີ່ເສັ້ນທາງແຄມຂອງ ອົງການປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ສ້າງຂະບວນການອອກແຮງງານລວມ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ນອກນີ້ຍັງເປັນການສ້າງຂະບວນການຕ້ອນຮັບວັນແມ່ຍິງສາກົນຄົບຮອບ 115 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ທັງນີ້ກໍເພື່ອເຮັດໃຫ້ການກະກຽມສະເຫຼີມສະຫຼອງວັນດັ່ງກ່າວ ມີເນື້ອໃນເລິກເຊິ່ງ, ມີຮູບການທີ່ເໝາະສົມ ແລະ ທັນກັບກຳນົດເວລາ, ທັງເປັນການປຸກລະດົມຂະບວນການແຂ່ງຂັນຮັກຊາດພັດທະນາໃນທົ່ວປະເທດໃຫ້ຟົດຟື້ນ, ແຂງແຮງ, ປຸກລະດົມຂະບວນການ, ການເຄື່ອນໄຫວໃນທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ, ບຸກບືນສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຈັນທະບູລີ ໃຫ້ປາກົດຜົນເປັນຈິງ. ເຊິ່ງການອອກແຮງງານໃນຄັ້ງນີ້ ຍັງເປັນການອະນາໄມຕາມບັນດາເສັ້ນທາງສາຍຫຼັກ ແລະ ຈຸດທີ່ເປິເປື້ອນໃຫ້ມີຄວາມສະອາດສວຍງາມ. ພາຍຫຼັງເປີດພິທີຢ່າງເປັນທາງການແລ້ວ, ແມ່ນໄດ້ພ້ອມກັນອອກແຮງງານເຮັດອະນາໄມຕາມເສັ້ນທາງແຕ່ວົງວຽນປາກປ່າສັກ ຫາສາມແຍກຊາຍແດນເມືອງສີສັດຕະນາກ, ແລ້ວຈຶ່ງໃຫ້ແຕ່ລະພາກສ່ວນແຍກຍ້າຍກັນໄປອອກແຮງງານໃນຂອບເຂດສຳນັກງານຫ້ອງການ ແລະ ບ້ານຂອງຕົນ. ເຊິ່ງໜ້າວຽກທີ່ເຮັດອະນາໄມມີຄື ປັດກວາດຂີ້ຝຸ່ນ, ເກັບມ້ຽນຂີ້ເຫຍື້ອ, ປັດກວາດໃບໄມ້, ຊວນດິນອອກຈາກທາງ, ຄູກາງທາງ, ຂອບທາງ ແລະ ອື່ນໆ. ເຂົ້າຮ່ວມໃນພິທີມີທ່ານ ດວງຕາ ສຸລິວົງ ເຈົ້າເມືອງຈັນທະບູລີ, ມີເລຂາພັກບ້ານ, ນາຍບ້ານ, ຫົວໜ່ວຍທຸລະກິດ, ຫ້າງຮ້ານ, ບັນດາໂຮງຮຽນ, ຕະຫຼອດຮອດປະຊາຊົນເຂົ້າຮ່ວມ.